ບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ, ພົບພໍ້ກັນຄືເກົ່າກັບຊ່ອງອາລິສາຊາວລາວເນາະ. ຫຼັງຈາກທີ່ຫ່າງຫາຍໄປເປັນຈຳນວນຫຼາຍວັນເຕີບເນາະພີ່ນ້ອງ, ມື້ນີ້ອາລິສາກໍຊິພາທຸກຄົນໄປເອົາໝາກຫຸ່ງຢູ່ນາເນາະ, ໄປເບິ່ງກັນເລີຍວ່າເປັນແນວໃດ. ແລ້ວເຮົາກໍຮອດນາແລ້ວທຸກຄົນ, ນີ້ເຮົາກໍໄດ້ອອກຮອດນາແລ້ວເນາະທຸກຄົນ ກັບລົດຄູ່ໃຈຂອງເຮົາເນາະ. ບັດນີ້ກໍຊິໄປຣີວິວສວນໃຫ້ເບິ່ງເນາະ ທີ່ວ່າປູກໄວ້ກ່ອນຊິໄປກຸງເທບແລ້ວເນາະ. ຫຼັງຈາກທີ່ບໍ່ໄດ້ມາ 2-3 ປີ ຫາກໍໄດ້ມາເທື່ອດຽວພີ່ນ້ອງເອີຍ. ມາຮອດແລ້ວກໍອາກາດໜາວໆເນາະ, ໜ້າກໍແຕກເບິດນີ້ ບໍ່ຄ່ອຍສະບາຍນຳ 23 24 ອົງສາແຕ່ລະມື້ເນາະ. ຊິພາທຸກຄົນໄປເບິ່ງສວນນຳກັນເນາະ ວ່າປູກມີຫຍັງແດ່ເນາະ. ຂ້າງຫຼັງນີ້ກໍຊິເປັນສວນກ້ວຍເນາະ ທີ່ປູກໄວ້ກັບນ້ອງກັບແມ່ ແຕ່ກ່ອນໄປເຮັດງານເຮັດການຢູ່ເນາະພີ່ນ້ອງ. ນີ້ກ້ວຍຂອງເຮົາກະ 2 ປີ ຊິຮອດ 3 ປີແລ້ວເນາະທຸກຄົນ. ເບິ່ງແດ່ ຕອນໄປປູກນິດດຽວ ຕອນມາບັກຫຼາຍໆໜຶ່ງ ຈົນເຕັມສວນເຕັມໄຮ່ເນາະ. ຍາມມັນເຫັດເຟືອງອອກກະຊິເອົາເຊື້ອມັນມາໃສ່ໃນນີ້ແຫຼະ ໃນອັນຕົ້ນກ້ວຍ ຮາກກ້ວຍນີ້ ທາງລຸ່ມມັນເນາະ ມັນກໍອອກດອກໃຫຍ່ດອກບານ. ພໍ່ແມ່ພີ່ນ້ອງ ບັນຍາກາດຢູ່ທົ່ງໄຮ່ທົ່ງນາກໍຊິປະມານນີ້ເນາະ, ກໍຈະແຫ້ງໆແລ້ງນິດໜຶ່ງ ແຕ່ວ່າມັນກໍມີຄວາມສຸກອີກແບບໜຶ່ງ. ຢູ່ບ້ານເຮົາເນາະ ກໍຊິໄດ້ຍິນສຽງກະໂຫຼງງົວກະໂຫຼງຄວາຍ ແລະ ເຂົາປ່ອຍຍາມນີ້ ຍາມໄຮ່ຍາມນາ ແລ້ວເພິ່ນກໍລ້ຽງເນາະ. ແຕ່ພວກສັດລ້ຽງກໍໃນບ້ານເຮົາ ເຂົາກໍຊິປ່ອຍອອກມາ ມາຫາກິນເອງ. ແຕ່ວ່າຕອນເວັນໆນີ້ຊິ ສ່ວນຫຼາຍນີ້ຊິເຫັນແຕ່ແບ້ເນາະ, ງົວຄວາຍນີ້ມັນຊິເຕັມຕອນແລງເນາະ. ກໍເປັນພາຍຂອງເຮົາເອງເນາະທຸກຄົນເນາະ. ນ້ຳກໍຊິບົກ ແລະ ປາກໍບໍ່ຄ່ອຍມີ ເຂົາລັກກິນເບິດແຫຼະເນາະ, ຜູ້ເຈົ້າບໍ່ໄດ້ຢູ່ໄຮ່ຢູ່ນາປານໃດ. ນ້ຳໃນພາຍກໍບໍ່ຄ່ອຍເລິກປານໃດທຸກຄົນ, ບໍ່ພຽງຫົວເຂົ່າຊ້ຳ. ຄັນບໍ່ເຮັດຮົ້ວເຮັດສວນໄວ້ນີ້ແຮງກວ່ານີ້ເນາະ. ພໍ່ກັບອ້າຍຂອງລິສາແລ້ວມາເຮັດຮົ້ວໄວ້ເນາະທຸກຄົນ, ຢ້ານຄວາຍມັນເຂົ້າໄປແມບແລ້ວມັນຊິກຸຍເນາະ. ຂ້າງຫຼັງກໍຊິປູກແບບເປັນພວກຫົວເຊີງໄຄ ໃບມະກູດ ວ່າຊັ້ນ. ມີຜັກກະຊອກກະເສກ ປູກໄວ້ກິນກັບແກງໜໍ່ໄມ້ຕຳບັກຫຸ່ງ. ຫຼັງຂອງລິສາກໍຊິເປັນຫົວເຊີງໄຄເນາະ ທີ່ປູກໄວ້ເປັນຫ້າຫົກຕົ້ນ 10 ຕົ້ນ 20 ຕົ້ນພຸ້ນແຫຼະພີ່ນ້ອງເອີຍ. ຈັ່ງບໍ່ຍາກຊື້ຍາກອັນໄປຂໍຄົນອື່ນເນາະ. ບາດນີ້ເຮົາກໍຊິໄດ້ພາທຸກຄົນມາແໝ້ນໝາກຫຸ່ງເນາະ, ໄປຕຳກິນນຳກັນ ໄປຕຳສູ່ພໍ່ສູ່ແມ່ກິນເນາະທຸກຄົນ. ອັນນີ້ກໍໄດ້ໝາກຫຸ່ງແລ້ວເນາະທຸກຄົນ, ເຮົາກໍຊິໄປເອົາໝາກມ່ວງມາຕຳຄືກັນເນາະ ມາກິນກັບແຈ່ວ. ຮອດກົກໝາກມ່ວງແລ້ວເນາະທຸກຄົນ, ກົກໝາກມ່ວງກໍມີສາມຕົ້ນ, ຕົ້ນໜຶ່ງຢູ່ໃກ້ຫ້ວຍເນາະ, ມີແຕ່ຕົ້ນດົກໆ. ອັນນີ້ມັນເຫຼືອຈາກຄົນກິນເນາະ, ບາງຄົນເພິ່ນກໍມາກິນແລ້ວກໍບໍ່ເປັນຫຍັງ, ຢາກກໍກິນໄດ້, ແຕ່ວ່າບາງຄົນກໍຟາດຖິ້ມເນາະ, ຄົນທີ່ແບບອິດສອກອິດສາກໍມີເນາະ, ມັນຫຼາຍຢ່າງເນາະທຸກຄົນ. ນີ້ນະ ດົກໆນີ້ ມີແຕ່ອັນຕ່ຳໆ ພີ່ນ້ອງ, ໃຊ້ມືປິດກະເຖິງເນາະ. ນີ້ ນີ້ ຕອນນີ້ເຮົາເກັບມ່ວງແລ້ວເນາະທຸກຄົນເນາະ, ກໍຊິໄດ້ເມືອບ້ານເນາະ, ເມືອຫາຕຳໝາກຫຸ່ງກິນ. ແມ່ຄືຊິຖ້າກິນຕຳໝາກຫຸ່ງແຫຼະ, ຄືຊິໄປນາເຫິງແທ້ ຊິວ່າຈັ່ງຊີ້ເນາະ. ເປັນຈັ່ງໃດກໍຝາກທຸກຄົນກົດໄລກົດແຊເປັນກຳລັງໃຈໃຫ້ລິສາແດ່ເດີ ໃນການເຮັດຄລິບຕໍ່ໄປເນາະ. ຝາກຕິດຕາມນຳເນາະທຸກຄົນ, ແລ້ວກໍຝາກຕິດຕາມເຟສບຸກນຳເນາະ, ອາລິສາຊາວລາວເນາະ, ຊື່ດຽວກັບຢູທູບເລີຍ. ມື້ນີ້ກໍຜິດພາດປະການໃດກໍຂໍໂທດຂໍອະໄພນຳທຸກຄົນຫຼາຍໆເດີ. ສະບາຍດີເນາະ, ໂອກາດໜ້າພົບກັນໃໝ່.